ນີ້ກໍເປັນຫໍ່ທີສາມນະ ປາສາມໂຕໄດ້ສາມຫໍ່ເລີຍນະ. ໂຕລະຫໍ່. ມີເຮັດໄດ້ ອັນເຮັດອັນ ໂດມະຍົມຫຼາຍໆ ມີປາ. ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຫຍ້າເນາະ. ອັນນີ້ກະບ່າວຫຍ້າຊິມາເຮັດສົ້ມມື້ນີ້ນະ ເຮັດສົ້ມປາ ໄດ້ປາມາສາມໂຕ. ພີ່ນ້ອງເລີຍເດ້. ເຮັດສົ້ມປາ ວິທີເຮັດສົ້ມປາ. ເຮັດແບບງ່າຍໆເນາະ ຕັດຫົວມັນອອກກ່ອນ ແຍກອາໄຫຼ່ກ່ອນນະ. ໃສ່ກ່ອນເດີ. ປາມາລະເຮັດສົ້ມ. ຜູ້ມີເຮົາບໍ່ມີ. ກ່ອນນີ້ມະໂນຍພາດຊາດນີ້. ໂອ້ ຂ້ອຍກິນຮະບໍ່? ເອົາແຕ່ຊີ້ນມັນເດ້. ໜັງກໍເອົາອອກອີກ. ເອົາອອກເບິດແລ້ວ. ບ່າວຫຍ້າເພິ່ນຊິເຮັດສົ້ມປາ. ລ້າງແລ້ວບາດນີ້. ຕັດອອກຫາງມັນກໍໄດ້ ເອົາໄວ້ແກງ. ຕະກີ້ມັນກໍອ້ອຍນີ້ ໄປແກງອັນນີ້ກໍໄດ້ ທີ່ທ້ອງມັນກໍອ້ອຍ ແກງບໍ່ນະ ມັນກໍຊີ້ນມັນກໍພໍ. ເລິກຫາງແລ້ວບໍ່ນີ້? ນີ້ ເພິ່ນເອົາຊີ້ນມາເນາະ. ໜັງມັນກໍບໍ່ເອົາໄດ໋ ເອົາແຕ່ຊີ້ນຢ່າງດຽວນະ. ມີເຂົ້າ ມີໜັງ ໄດ້ບໍ່? ມັນຕົ້ນລະບາດເນາະ ປາໃຫຍ່ ຄັກປະ. ກໍຊິແລ້ວລະບາດນີ້. ເຮົາກໍຊິເອົາແລ້ວລະ. ແລ້ວລະບາດນີ້ເນາະ. ຫຼັງຈາກເຮົາເລິກໜັງມັນອອກແລ້ວ ເຮົາກໍຊິເອົາຊີ້ນມັນບາດນີ້ນະ. ເອົາແຕ່ຊີ້ນມັນນະ ບໍ່ເອົາແນວອື່ນນະ. ນີ້ເດ້ ຊີ້ນມັນກໍຄັກໆເລີຍ. ເປັນອັນນີ້ນະ. ຊີ້ນສົດໆເນາະ ປາກໍໄດ້. ເວລາໄຖດຳຊິໄດ້ເຮົາເຮັດ ດຽວເອົາເຄື່ອງເຮົາໝົດ ແຕ່ຄ່າໜ້າເອົາໂຊເລີ ຖາມເຈົ້າຂອງໜ້າເຂົານັ້ນ. ແລ້ວລະບາດນີ້ເນາະ. ນັ້ນໄດ໋ ຄັນວ່າເຂົາເອົາເບິ່ງກໍແຮງດີແລ້ວ ກະຖືກແລ້ວເນາະ. ເອົາ 10 ຊອບບໍ່ ເຂົາລຸກໄດ້ ເອົາ 10 ຊອບ. ແລ້ວແລ້ວເນາະ. ສົມມຸດວ່າ ຜັກ ອັນນີ້ເຮົາຊິມາຜັກບາດນີ້ນະ ເອົາຊີ້ນມັນນະ ເອົາແຕ່ຊີ້ນມັນມາຜັກບາດນີ້ນະ. ເຮັດສົ້ມປາວ່າຊັ້ນ. ກ້າງມັນບໍ່ເອົາ ເກັດມັນບໍ່ເອົາ ໂຫມັນບໍ່ເອົາ ເອົາແຕ່ຊີ້ນຢ່າງດຽວ. ແລ້ວນີ້ເນາະ. ອັນນີ້ກໍຖືວ່າຜັກ ມື້ເຕີບແລ້ວ ໄດ້ເຕີບແລ້ວ. ບັດນີ້ເຮົາຊິໄປຕຳຫົວກະທຽມກ່ອນບັດນີ້ນະ. ແລ້ວນີ້ກໍມາ ແກະຫົວກະທຽມກ່ອນ ກະທຽມ. ຜັດເອົາເດີ ຜັດເອົາບໍ່ ຜັດໄດ້ຫຍັງເອີຍ ມັນ ມີແຕ່ອັນນັ້ນນະ. ໂອ້ ບໍ່ເອົາໄດ້ເປີກມັນ ເອົາສ່ວນນີ້ມາເລີຍ. ແກະເອົາຕົວນີ້ມາແລ້ວ. ຕຳຫົວກະທຽມຊະກ່ອນ ຕຳຫົວກະທຽມໝຸນໆກ່ອນ ຈັ່ງເອົາປາລົງ. ເອີຍ ເຮເວີຍ. ໂອ້ ເຮແລ້ວ ໂງ່ກວ່າເກົ່າແລ້ວເນາະ. ວິທີຕຳເຮືອຫົວກະທຽມຜົງ ເຮົາຕ້ອງເຮັດແນວນີ້ເດ້ ເອົາມືກົບປະມັນນະ. ຕຳໝາກເຜັດກໍຄືດຽວນະ ເຮືອມັນຄິດຖືກຕາກໍຕ້ອງເຮັດແນວນີ້ເດ້ ບັງເດ້. ຕົວນີ້ກໍຫົວກະທຽມກໍຖືວ່າແລະເຕີບແລ້ວເນາະ. ບາດນີ້ເຮົາເອົາຊີ້ນມັນລົງໄປ ບາດນີ້ຊີ້ນປາທີ່ເຮົາຜັກນັ້ນລະ ນີ້ ຕຳເຮົາດຽວເລີຍບາດນີ້ນະ. ຕຳ ຈາກເຮົາຕຳແລະເຕີບແລ້ວກໍເຮົາກໍເອົາເກືອມາໃສ່ບາດນີ້ນະ. ຕຳຫົວກະທຽມ ຕຳມັນກັບຊີ້ນປາມັນເຮົາດຽວ ແລ້ວກໍເອົາເກືອແປ້ງນົວມາໃສ່. ໂອ້ຍເນາະ ເຮົາໃສ່ພໍປະມານກ່ອນ. ນີ້ ມັນເຮົາກໍຕຳອີກບາດນີ້ນະ. ໂອ້ ເກືອກໍໃສ່ເນາະ. ກະເກືອແປ້ງນົວມັນເຮົາດຽວແລ້ວເນາະ ກັບຕົວນີ້. ບາດນີ້ເຮົາຊິໄປຄາງເບິ່ງ ຊິມເບິ່ງໄດ້ບາດນີ້ນະ. ນີ້ຄາງກ່ອນ ເອົາຕົວນີ້ໄປຄາງກ່ອນ. ຫຼັງຈາກຄາງ ເຮົາກໍມາຊິມເບິ່ງນີ້ນະ ມັນເປັນແນວໃດລົດຊາດມັນນະ. ລົດຊາດມັນຊິ ມັນອອກເຄັມໜ້ອຍໜຶ່ງເນາະ ອອກເປັນເຄັມໆແດ່ ຖືວ່າພໍດີນະ. ຫຼັງຈາກເຮົາຊິມເບິ່ງອັນ ຖືວ່າພໍດີແລ້ວເນາະ ມັນພໍດີແລ້ວ ພໍເຄັມເນາະ ເຄັມໆໜ້ອຍໜຶ່ງນະ. ບາດນີ້ເຮົາເອົາເຂົ້າມາໃສ່ນີ້ ເຂົ້າໜຽວໄປຈຸ່ມໃສ່ນ້ຳກ່ອນ. ນີ້ມັນຕ້ອງເຮັດແນວນີ້ ຢາຍໆໃສ່ແນວນີ້. ບາດນີ້ກໍເຮົາກໍຕຳອີກເທື່ອໜຶ່ງນີ້ ຕຳເພື່ອເຂົ້າມັນເຮົາທົ່ວແລ້ວກໍໄດ້ແລ້ວ. ຫຼັງຈາກເຮົາເຮັດແລ້ວລະ ເຮົາເອົາໃບຕອງມານີ້ ຕອງໂກຍ ຕອງໂກຍນີ້ເຮົາເອົາໄປຕາກແດດໃຫ້ມັນແຫ້ວກ່ອນ ຫຼືວ່າຄາງໄຟກໍໄດ້. ຖ້າເຮົາເອົາມາໂລດ ມັນຊິຂາດ ມັນຊິຊິ ມັນຊິຂາດນະ. ມາຫໍ່ເລີຍບາດນີ້. ສູດຂ້ອຍນີ້ບໍ່ມີໃບບັກຍົມນະ ມີແຕ່ມາຫໍ່ເລີຍ. ເຮັດຫໍ່ເຍີະໆໄດ້ໜ້ອຍໜຶ່ງເນາະ. ຄັກ ໂອ້ ໜຽວຄັກເດ້. ເຕາະມາ ນະ ມີດຢ່າລືມນະ ເຮັດຫໍ່ໃຫຍ່ໆເລີຍນະ ມີດດຳຊີວນະ. ນີ້ ຮ້ອຍແລ້ວ. ອັນນີ້ນະ ຍັງກະມົກບໍ່? ນີ້ກະເຕາະ ເຮົາເອົາເຕາະມາມັດບາດນີ້ນະ. ເຮັດຫໍ່ເຍີະໆເລີຍນະ ເຮັດແບບງ່າຍໆ. ໂອ້ ໃຫຍ່ເລີຍເດີ ຊ່ຳເຫັນ. ໃຫຍ່ອີ່ຫຼີໃດ໋ ບໍ່ໄດ້ໃຫຍ່ປອມໃດ໋ ຄືຢູ່ເມືອງ ຢູ່ເມືອງຈະກ້ອຍ ຄວັກເອົາມາຕິດແຕ່ເບີມະຍົມ. ອັນນີ້ນີ້ຂອງແທ້ເລີຍນີ້ນະ ຄວັກເອົາມານະ ອີ່ມເລີຍນະ. ພໍ່ໄປໃນເມືອງເປັນຈັກເທື່ອບໍ່? ບໍ່ເປັນເລີຍ ຢູ່ເມືອງເຍີະ. ໄປເມືອງເຮົາກ່ອນນີ້ ຊິຫໍ່ສົ້ມມາ ໂອ້ ອີ່ມແລ້ວວ່າ ມາຊິ ໂອ້ຍ ຫໍ່ສົ້ມຂີ້ໂຕ ໂອ້ຍ ມີແຕ່ເບີມະຍົມທັງໝົດ. ຮຽບຮ້ອຍ ເປັນຫໍ່ສົ້ມຢ່າງຮຽບຮ້ອຍ ຫໍ່ບັກໃຫຍ່. ນີ້ກໍເປັນຫໍ່ທີສາມນະ ປາສາມໂຕໄດ້ສາມຫໍ່ເລີຍນະ ໂຕລະຫໍ່. ມີເຮັດໄດ້ ອັນເຮັດອັນ ເບີມະຍົມຫຼາຍໆ ມີປາ ຫໍ່ສົ້ມນ້ອຍໆ ໄດ້ ປັດຍັນໄດ້. ອັນນີ້ນະແບບຄັກໆເລີຍນະ. ນີ້ ຖືວ່າສຳເລັດ ຫໍ່ນ້ອຍຫໍ່ໜຶ່ງເນາະ ມີຢູ່ສຳເລັດປະເລີ ປະໂດໄດ້. ນີ້ ເອົາມາຫ້ອຍໄວ້ບັດນີ້ນະ ຫຼັງຄາ ຫ້ອຍຫຼັງຄາ ຫ້ອຍໄວ້. ສຳລັບຄລິບໃນການເຮັດສົ້ມປາກະຊິໄດ້ໝົດພຽງເທົ່ານີ້ແຫຼະ. ບັດນີ້ກະຊິໄດ້ປິດຄລິບແລ້ວ. ອັນສຳລັບສົ້ມນີ້ເນາະ ອັນເຮົາເຮັດນີ້ກະມີແຕ່ລໍຖ້າປະມານ 2 ວັນກະຊິໄດ້ກິນແລ້ວ ເປັນແລ້ວ. ບັດນີ້ກະຊິໄດ້ປິດຄລິບແລ້ວບັດນີ້. ບາຍບາຍ. ປິດພຽງເທົ່ານີ້ເນາະ.